າຍດີ. ໃຫ້ເຂົ້າມາໃນ ມາຫາທາງຄະນະກຳມະການພີ້ ສາລະວັດສວຍ ພໍ່ບັກຫຼວຍ ຄັນສວຍມັນກໍມີສວຍຫຼາຍນະເນາະ ໃຫ້ເຂົ້າມາ ຖ້າເຫັນຢູ່ໃສເຂົ້າມາ ແລະ ທຸກທ່ານພໍ່ແມ່ພີ່ນ້ອງ ໃຫ້ຕັ້ງໃຈຫາບ່ອນນັ່ງບ່ອນເຊົາ ຕັ້ງໃຈຫັນໃຈສາວເອົາດີໆ ເພື່ອມາຊິຖວາຍນະເນາະ ມື້ນີ້ເອົາບຸນເບິດມື້ ຢ່າສູ່ຄິດວ່າເຮົາຕ້ອງຮ້ອນໃຈ ຫຼື ພ້າວໃຈ ຖວາຍທານແລ້ວ ເພິ່ນຊິຈັດ ຫຼືວ່າເພິ່ນຊິບອກ ທ່ານຜູ້ມີ ເພິ່ນຜູ້ຮັບຜິດຊອບ ເພິ່ນຊິບອກວ່າ ຜ້າໄຕ ບໍລິວານ ເພິ່ນຊິເອົາໄວ້ໃສ ເພິ່ນຊິໃຫ້ວາງຢູ່ໃສ ແລ້ວຄ່ອຍເອົາໄປວາງ ມື້ນີ້ເຮົາເອົາເບິດມື້ ບາດເພິ່ນຊິໃຫ້ວາງໄວ້ໃສ ເພິ່ນກໍຊິບອກ ເພິ່ນເນາະ. ຄັນເຮົາຄິດໄດ້ແລ້ວ ເຮົາເຮັດງານແລ້ວ ວ່າໄດ້ບຸນ ກໍແມ່ນເຮົາໄດ້ບຸນພຸ້ນແຫຼະເນາະ ອັນນີ້ແມ່ນເປັນບຸນເປັນກຸສົນ ຂໍອະທິບາຍໃຫ້ພໍ່ແມ່ພີ່ນ້ອງໄດ້ຊາບໃນການໃຫ້ທານຕ່າງໆ ດັ່ງທີ່ຄູບາອາຈານເພິ່ນເຄີຍບອກ ໃຫ້ຕັ້ງໃຈເດີ ອອກຕົນຍາດໂຍມເດີ ມີສະມາທິ ມີສຳລວມ ກາຍໃຈວາຈາເນາະ ໜ້ອຍ ສຳລວມເດີ ນີ້ມີຄະນະກຳມະການຕາງໜ້າໃຫ້ຄະນະນັກເຕນຖວາຍຜ້າໄຕ ໄຕຈີວອນ ເຂົ້າມາຕຽມໄວ້ ຫຼັງຈາກເຮົາຍົກຄຳຖວາຍຂຶ້ນ ເຮົາກໍຍູ້ສະເກົ້າເຂົ້າໃສ່ຫົວ ພາກັນເວົ້າໃຫ້ມັນໄດ້ຂໍ້ຄວາມເດີ ເດີ ເພາະວ່າເຮົາຊິຖວາຍມື້ນີ້ ຕັ້ງໃຈເບິດບາດກໍຄືກັນ. ບໍ່ໄດ້ ບໍ່ໄດ້ກະຕຳຜູ້ສ້າງແທ້ຕີ ບໍ່ໄດ້ກະຕຳຜູ້ສ້າງແທ້ຕີ ສະເໜ່ເຮົານີ້ບໍ່ໄດ້ເນາະ. ມາ ນ້ອງມາ ມາແຈ້ງຄືນໃນດອງ ດວງຕາຂອງອ້າຍ ເຮັດກໍໄດ້ມື້ໜຶ່ງວັນດຽວ ຄູ່ມື້ນີ້ໄປຊື້ເອົາຢູ່ໃນຮ້ານເນາະ ຖືວ່າກະຖິນແລ່ນ ເພິ່ນວ່າ ແຕ່ວ່າບັດເວລາແຫ່ກໍບໍ່ໄດ້ແລ່ນ ຍ່າງໄປໃຫ້ວ່າຊັ້ນຊະນາ ແຕ່ວ່າເພິ່ນອຸປະມາວ່າເປັນຈັ່ງຊັ້ນ ອັນນີ້ໝູ່ເຮົານີ້ກະຖິນສາມັກຄີ ເປັນກອງກະຖິນມະຫາສາມັກຄີອັນສຳຄັນຍິ່ງ. ການໃຫ້